ນີ້ທຸກຄົນ ໂຕທີເຈັດທຸກຄົນ ນີ້ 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 ອອກມາບັກຫຼ້າ. ເອົາ ສະບາຍດີຕອນເຊົ້າທຸກຄົນ ບໍ່ໄດ້ໄປທາງໃດນະ ຕາເວັນຕອກດາກເລີຍ. ຄັນຊິໄປຢ້ານນ້ອງໝາເມື່ອຍນະທຸກຄົນ ເພາະວ່າມື້ນີ້ກະບາງທີອາດຊິໄດ້ຕ່າວທຸກຄົນ ບໍ່ຄືແຫຼະ. ທີແລກຄິດວ່າຊິໄປບວມກໍບໍ່ຄືທຸກຄົນ ໄປກໍຢ້ານເມື່ອຍຊື່ໆ ເບິ່ງຊົງ. ເພາະວ່ານ້ອງໝາເຮົານີ້ ການທີ່ມັນຊອກມັນລ່ານີ້ ມັນໄປບໍ່ໄກທຸກຄົນ. ບັກຫານຜູ້ນຳທາງກະແຮ່ງນຳກົ້ນເຈົ້າຂອງອີກ ຢາກຫຼາຍນຳມັນ. ແຕ່ເຮົາມານີ້ບໍ່ໄດ້ພໍ້ຫຍັງເລີຍທຸກຄົນ ຄັນວ່າແລ່ນຕອນນັ້ນທີ່ເຮົາພໍ້ອັນເຮັດ ເຮົາອີກໄດ້ຍິນກ່ອນມານະ. ໂອ້ ຊິໄດ້ເລາະເມືອທຸກຄົນມື້ນີ້. ບາງທີຖ້າວ່າມັນຄ່ຳແທ້ ປ່າຫົວຄົບ ຫຼືຈັ່ງໃດກະນອນແຖວນັ້ນນະ. ພຸ້ນແຫຼະ ເລາະໄປພຸ້ນແຫຼະ. ວ່າຊິໄປບວມບໍ່ໄປດອກ ຢ້ານເມື່ອຍທຸກຄົນ ເພາະວ່າມັນໄກນະບວມນີ້ ຂຶ້ນໄປພຸ້ນ. ເທື່ອເຮົາໄປມັນບໍ່ພໍ້ຫຍັງກະເມື່ອຍຊື່ໆ. ຄັນໝາ ຄືໝາລົງຍາວພໍພາໄປເດ້ ວ່າໝາລາວມັນຄັກນະ. ສ່ວນໝາເຮົານີ້ ໂອ້ ບໍ່ໄດ້ເລື່ອງດອກ. ເຂົ້າກຳລັງໜຶ້ງທຸກຄົນ ຊິສຸກແລ້ວ. ທີແລກວ່າຊິບໍ່ໜຶ້ງ ວ່າຊິກິນເຂົ້າເຢັນນະ ຄິດໄປຄິດມາ ປ່ຽນແຜນທຸກຄົນ ປ່ຽນໃຈນະ ຢາກເມືອ ບໍ່ຄື ກໍເລີຍເມືອກ່ອນ. ຫາຢູ່ແຖວພຸ້ນ ຄັນວ່າເມືອບໍ່ຮອດເຮືອນ ກໍຢູ່ແຖວຖ້ຳເທິງ ແຖວໃກ້ໆພຸ້ນແຫຼະ. ໄປ ອີກຢ່າງເຮົາກໍຍ່າງມານະ ລອບນີ້ບໍ່ໄດ້ຂີ່ລົດ ເຕັມທີ່ຍ່າງທຸກຄົນ. ຄັນວ່າເຮົາຊິລິວແຕ່ທີ່ຮອດບ້ານເລີຍນີ້ ບໍ່ລອດນະ. ຕຽມຂອງເມືອທຸກຄົນ. ນີ້ກໍເຂົ້ານີ້ລະດັບ 2 ກິໂລເຄິ່ງພຸ້ນ ເມືອໄກ່. ນີ້ກໍເຂົ້າໜຶ້ງລະດັບກິໂລ. ນີ້ກໍມອງ ເອົາມາບໍ່ໄດ້ໃສ່ຫຍັງ. ສ່ວນຕົວນີ້ເຂົ້າສານເຮົາຊິເຊື່ອງໄວ້ທຸກຄົນ ບໍ່ເມືອຕົວນີ້. ເອົາ ໂອ້ ໜັກເຕີບເດ້ ໄປເຈຍເລາະເມືອງຜູ້ພໍແຮງ. ນີ້ແຫຼະອາຫານເຊົ້າເຮົາທຸກຄົນ ປີ້ງຂຽດ. ມາ ລຸຍໆໆ ກິນແລ້ວກໍເດີນ. ມາທຸກຄົນ ມາກິນເຂົ້າເຊົ້ານຳກັນ. ນີ້ ຂຽດເຫງົາ ຂຽດເຫງົາ. ຄັນບໍ່ຂຶ້ນມາພູນີ້ກໍບໍ່ໄດ້ກິນເດ້ເພິ່ນນີ້ ມັກຢູ່ພູເດ້ ຂຽດຕົວນີ້ ບໍ່ຢູ່ບ້ານນະ. ນ້ອງຄິດວ່າເຮົາເອົາເມືອພຸ້ນແຫຼະ ຈັ່ງຊິໄດ້ຢູ່ບ້ານ ແຕ່ກໍເອົາເມືອບໍ່ຮອດສອງມື້ດອກ. ເຂົ້າໝໍ້ ໜຶ້ງເຫັດແຕ່ມື້ຄືນນີ້ຍັງບໍ່ທັນເບິດຢູ່ນະ. ເຫັດເຮົາຊວນຕະໜາດປາກ ຂາດເຫັດມາ. ໂດຍໆ ຫານເດີ ເອົາເຂົ້ານີ້ ຫານ ຫານ ກິນເຂົ້າເຢັນແຕ່ເຊົ້າແລ້ວ ກິນຫຼາຍໜັກທ້ອງຫຼາຍກົ້ນແລ້ວ. ເອົາເຂົ້າແລ້ວ ເອົາ ໂດຍ ເອົາ ຫານ ເອົາ ໂກໂກ້ ເອົາເຂົ້ານີ້ ອີ່ມໄປເລີຍ. ໂອ້ຍ ສ່ຳຊິໄລ່ກົ້ນມື້ນີ້. ເອົາ ໄປທຸກຄົນ ເຄື່ອງຂອງມື້ນີ້ບໍ່ໄດ້ໜັກຫຍັງດອກ ໜັກເຂົ້າສານກັບເຂົ້ານະ. ໂອ້ ບໍ່ມີແນວກິນແນວຫຍັງດອກ ຈັກຫຼາຍເລີຍ. ໄປຫານ ເອົາຈັກໂຕສອງໂຕນີ້ໄປໄດ້. ເອົາໂຕໃຫຍ່ໆ ສ່ຳປີແຂ່ງນີ້ ຊິພາເມືອເລີຍ. ຜູ້ໂຕນີ້ດຽວກະເດາະເລີຍໄດ໋ ເບື້ອງເຂົານີ້ກະຕິບອີ່ຫຼີ. ເປັດຫັ້ນນາ ຢູ່ໜອງສາ ລັດຈັ່ງຊັ້ນຈັ່ງຊີ້ ມັນຢູ່ໃນໜອງກໍຍັງໄດ້ຄົບມັນ. ເຮີ້ຍ ຈະແມ່ນບັກຫານ ແນວບໍ່ໄດ້ອັນນັ້ນຂະໜາດ ແລ່ນຫັ້ນນາ. ໄປ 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 ເລັວໆໆໆ ເຮົາຊິເລາະລຽບດອນໂຕນີ້ທຸກຄົນ. ໂຕນຊິໄປເອົາຄົບເລີຍນະ. ໄປ ຊິບໍ່ຕ່ຳບໍ່ ຈັກໂຕຈັກໃດ. ເຈຍກະເປົານີ້ກໍໜັກໄປແຮງແລ້ວນະ ຫານເອີຍ. ໄປ ໄປ ເກມບໍ່ທັນຈົບທຸກຄົນ ຊິບໍ່ພໍ້ບໍ່ຈັກໂຕ ຢ່າງບໍ່ໝານກະ. ເຮົາມາແວ່ເບິ່ງໝາກຢາງບ່ອນອີເຫັນກິນທຸກຄົນ ຍັງເຂົ້າກິນຄືເກົ່ານະ. ແມ່ນເຮົາມາເມື່ອຄືນນີ້ຫັ້ນ ບ້າ ມີສິດ ແຕ່ວ່າມັນເມື່ອຍນີ້ແຫຼະ ໝາມັນກໍເມື່ອຍ. ນີ້ ຕົວນີ້ມັນເດັດລົງມາເມື່ອຄືນນີ້ ຕົວນີ້ກໍຮອກນະກິນ ບໍ່ແມ່ນອີເຫັນນະ. ນີ້ ໂອ້ ບັກເວີກໍເຂົ້າທຸກຄົນ ນີ້ ຮອຍບັກເວີເຂົ້າເລີຍນີ້ ນີ້ຮອຍບັກເວີນະ ນີ້ ມັນດູດກິນ. ໂອ້ ຕົວນີ້ຕົ້ນໝາກປັງ ແຕ່ວ່າມັນບໍ່ໝາກຕົວນີ້ ຕົ້ນໝາກປັງຕົວນີ້ແຫຼະ ຕົວທັບບັກຖອກໃຫຍ່ທຸກຄົນ ກັບຜາລອຍ. ມັນຫຼົ່ນມາໃໝ່ໆ ບໍ່ມີນະ ອັນນັ້ນ ໜອນ ໜອນນ້ອຍໆ ຖ້າມັນຫຼົ່ນມາເຫິງໆ ນີ້ກໍມີ. ເກີດເລີຍ ໝາກຢາງເບິດແລ້ວເດ້ ເບິດແລ້ວນະ. ເຫຼືອແຕ່ໝາກຢາງໃຫຍ່ ໝາກກິປຸ ໝາກຢາງອັນນັ້ນ ໝາກໃຫຍ່ໆ ທາງກຳປັ້ນ ຍັງຕົວນັ້ນນະ ບໍ່ທັນສຸກ ສ່ວນໝາກຢາງນ້ອຍໆ ນີ້ຫຼົ່ນເບິດແລ້ວ. ມິດນ້ອງໝາເຮົາ ເອົ້າ ບໍ່ຕຳບາດນີ້ ຊິຕຳບາດໃດ? ຖ້າລຸ້ນນຳກັນທຸກຄົນ. ຈະວ່າພາກັນໄປເລາະດ່ານບໍ່ຈັກ ເຈົ້າຖິ່ນທຸກຄົນ ຮອຍສ່ຳຮອຍງົວເລີຍ 3 ນິ້ວນີ້ຍັງນ້ອຍ ລະດັບ 4 ນິ້ວ ນີ້ ຄັນມັນຕາຄັກໆ ນີ້ບ້າ ພີ້ 4 ນິ້ວເລີຍ ນີ້ໆ ນີ້ ນີ້ນະ. 3 ນິ້ວຍັງນ້ອຍ ບັກ 100 ປາຍໂລ ມັນກໍໄປນຳຫົນທາງນະທຸກຄົນ ນີ້ ເລາະໄປນຳທາງເລີຍ. ໂອ້ໂຫ ຕົວນີ້ລ້າງຫາງທຸກຄົນ ແມ່ນມັນບໍ່ມີແຫຼະນີ້ ແຕ່ວ່າໝາເຮົາຈັກແນວໃດ. ລົງໄປເລາະຜັກຫຼຸມນະ. ດອນໂຕນີ້ໄກ່ຂົວຫຼາຍຂະໜາດທຸກຄົນ ເບິ່ງມັນເຂີ້ຍແຕກຖີບປຸ ມັກຢູ່ດອນໆ ນີ້ໄກ່ຂົວນະ ໄກ່ປ່າກໍຢູ່ຄືກັນ ແຕ່ສ່ວນນ້ອຍນະທຸກຄົນ. ໝາເຮົາເມື່ອຍແລ້ວ ມັນແດດນະ ບໍ່ທັນພໍ້ຫຍັງຢູ່. ໂອ້ ມັນມາດຸດຢູ່ນີ້ແຕກຖີບທຸກຄົນ ບັກເວີ ແນ່ນອນອີ່ຫຼີ. ບໍ່ຄືນະທຸກຄົນ ຊ່ຳຊິເລາະນີ້ ນີ້ຫັ້ນໃດ໋. ໂອ້ ຫົວກອຍຕົວນີ້ ບັກໃຫຍ່ມັນ ທີ່ ເອົາ ທະລຸດອນກະສວຍແລ້ວທຸກຄົນ ມີແຕ່ລົງໃສ່ປ່າຫ້ວຍຄົບເດີ້ບາດນີ້ ລົງນີ້ເລີຍ. ທາງພຸ້ນເປັນພູສະໂກນະ ເລາະໄປພຸ້ນກໍເປັນຖ້ຳໝໍ້ ໂຕນໄປທາງພຸ້ນກໍເປັນກຸເລາະນະ ໄປຕໍ່ພຸ້ນກໍເປັນພູຄຳ ພູທາງບ້ານແກ້ງຍາພືດ ຫຼືວ່າບ້ານການະ. ບໍ່ທັນໄປຈັກເທື່ອພູທາງນັ້ນ ເພາະວ່າເຮົາບໍ່ຈັກປ່ານະທຸກຄົນ. ຍິນແຕ່ເຂົາວ່າສັດປ່າຫຼາຍນະທາງນັ້ນ ເພາະວ່າຄົນບໍ່ຄ່ອຍລ່າບໍ່ຄ່ອຍກວນ. ເຫິງໆ ມັນຊິມາເທື່ອ ມາຢາມແຕ່ຍາມຝົນນະ ມັນຊິເລາະມາຢາມແຕ່ຍາມຝົນ ແລ້ວກັບຄືນນະ ຖ້າເກີດຄົນກວນຄົນລ່າ. ເອົາ ໄປນີ້ແຫຼະ ແລ້ວກໍຂຶ້ນໜ່ວຍພູຕົວນີ້ ເລາະຈາຍສະໂກໄປເລີຍ. ບາງທີຮອດຖຽງໄຮ່ພຸ້ນແຫຼະມື້ນີ້ ມັນກະເທີນ ມັນບໍ່ພໍ້ຫຍັງແລ້ວ ມັນບໍ່ຢາກຢູ່. ເອົາ ຫານເອີຍ ຢ່າໄປໄກເດ້ ມາພີ້ ຢູ່ໃກ້ໆ ນີ້. ຜູ້ຄຸມຫຼັງກໍມີ. ມາຜ່ານຖ້ຳຍາຍເບີຍທຸກຄົນ ຖ້ຳຕົວນີ້. ພຸ້ນແຫຼະ ຍາມຝົນພຸ້ນແຫຼະ ຄົນຈັ່ງຊິໄດ້ຢູ່ຕະຫຼອດນະ ຄັນຍາມນີ້ເຂົາບໍ່ຢູ່ດອກ. ນີ້ ບ່ອນເຮົາໝານໝູປ່າ ພຸ້ນແຫຼະ ເຮົາໝານຢູ່ພຸ້ນທຸກຄົນ. ເຮົາລົງມາກັບພານເກົ່າ ມາປາດຢູ່ນີ້. ໄປ ຕັດນີ້ເລີຍ ຂຶ້ນນູ້ນຕົວນັ້ນ. ໂອ້ ບັກຫານອາບນ້ຳເລີຍ. ໄປ ເຮົາກໍຊິຂ້າມນີ້ໄປເລີຍ ປຽກຕາມມາ ເລິກເດ້ຢູ່ນີ້. ໂອ້ ນ້ຳຄວາຍແມບດຳປື້ໆ ເລີຍ. ໄປໂດ ໄປເດີ ນີ້ທຸກຄົນ ມັນຂວດກິນ ມັນເປັນຫວານນີ້ນະ ຫັ້ນ ສາຕິດກິນເລີຍ ມັນຂຶ້ນກ່ອນແລ້ວ ໄປໄກໆ ໃນນີ້ແຫຼະ ຫານເອີຍ ຈັກມຶງຢ້ານອີ່ຫຍັງໃນປ່ານີ້ ສ່ອງເຫັນເຮົາດາກ ນີ້ຊິໄປຢ້ານອີ່ຫຍັງກະເດຍກະດໍ ໝານີ້ເອີຍ ໂອ້ ເອົາແມ່ຫັ້ນ ບັກໂດໄລ່ເລີຍ ມຶງຢູ່ລີລາຢູ່ນີ້ບໍ່ ຈອບແຕ່ເຈົ້າຂອງບັກຫ່ານີ້ ໃຊ້ບັກໂດນະ ໝາ ອັນນີ້ຊິໄດ້ແລກຄືຄຸຫວຽດເລີຍ. ມິດເລີຍ ມາແຕ່ມັນບໍ່ຈັກບ່ອນຂຶ້ນ ຖ້າມັນບໍ່ທັນມັນປານະ ໄປ ວົກໆ ຢູ່ນີ້ມັນທ່ຽວຂຶ້ນຈົນເຫຼືອມໂຕນບໍ່ ແລ່ນຄືຊິແມ່ນແລ່ນບໍ່ໃຫຍ່ປານໃດນະ. ຫັ້ນນາ ບັກຫ່ານຍັງຈອບຢູ່ນີ້ນະ ຕ້ອງບໍ່ໄດ້ເປັນຕາ ເອົາຫຍັງບາງຢ່າງຫະ ຢູ່ໃສ ຢູ່ໃສ ໃສລະ ໂອ້ ບໍ່ຈັກຮູ້ໜ້າຮູ້ຫຼັງອີກບັກອັນນີ້ກະ ໄປເຮົາອີ່ຫຍັງ ພໍສ່ຳນັ້ນ ໝາແຕ່ລະໂຕ ຢູ່ໃສໄປ ໂອ້ ຮອຍເລືອດໂຕ ຮອຍເລືອດອອກລະ ໄດ້ມາຢູ່ໃນນີ້. ນີ້ ໂອ້ ນີ້ຕົວໜຶ່ງ ລົງມາແຕ່ຕົ້ນໄມ້ ແລ້ວກະ ເພາະວ່າຝົນຕົກທຸກຄົນ ລົງມາແລ້ວກະ ມັນແຫ້ງນະ ມັນກໍໄປບໍ່ເປັນນະ ມັນບໍ່ມີນ້ຳລາຍ ມັນກໍຮອດຫັ້ນ ຫຍັງຫັ້ນຫຍັງ ຕົວໃດ? ກະແຕເລີຍແຫຼະ ໂອ້ ບ້າ ໂອ້ ສົງໄສຢູ່ຄັນອັນນີ້ ໃຊ່ລະ ແມ່ນບໍ່ລະຫານ ເອົາດີໆ ຕົ້ນໃດ? ແມ່ນບໍ່ແລ່ນ? ໂອ້ ທຸກຄົນ ຢ້ານບໍ່ກະແຕກະແລ່ນນະ ມີສອງຢ່າງ. ພຸ້ນແຫຼະ ມັນຂຶ້ນໂກນຕົວນີ້ແຫຼະທຸກຄົນ. ຫາໄມ້ມາກ່າຍຂຶ້ນກ່ອນທຸກຄົນ. ເຫັນມີຫຍັງ ແຕ່ວ່າ ຍັງເປັນກະແຕ. ນີ້ຍັງ ຢ່າເປັນກະແຕນະ. ຕາມທີ່ເຮົາສັງເກດເບິ່ງນີ້ ຮອຍນີ້ ຄັນຊິແມ່ນແລ່ນກໍແລ່ນໜ້ອຍນະທຸກຄົນ. ໂອ້ຍ ບໍ່ເຫັນຮອຍ ນ້ຳກົ້ນນີ້ບໍ່ຫານເອີຍ. ແນວນີ້ບໍ່ຈະໄດ້ກິນຫຍັງ ເຮີ? ຊອກນີ້ຕິ ຕັ້ງບໍ່ເປັນຕາ. ເອີຍ ໂອ້ ໃຫ້ແນວນີ້ບໍ່ຕ້ອງໄປບຸປ່າໃຫ້ມັນເມື່ອຍດອກ ຍ່າງນຳທາງນັ້ນແຫຼະ ບໍ່ໄດ້ເປັນຕາແລ້ວບາງຫານ. ໂອ້ ໄປຫາຍມັນແຮງນ້ຳກົ້ນບາດນີ້ ເປັນຕາຊິແຕກ. ອາໄສຫົວໜ້າທີມ ຫົວໜ້າທີມແຮມນຳພາລູກນ້ອງນ້ຳກົ້ນ. ດີແນ່ແຕ່ບັກໂດນະ. ໂອ້ ຫຍັງໂກະ ຫຶ ມັນມາດົມຢູ່ນີ້ຫວາ. ແລ່ນມາຈາກ ແຕ່ວ່າແລ່ນຂຶ້ນນີ້ຈ້ະ. ແມ່ນ ສ່ວນບັງຫານພຸ້ນ ນ້ຳກົ້ນ ເຫຼືອຂວດ. ຈະໄດ້ໂດ ລູກພີ່ເຈົ້າຈະໄດ້ນ້ຳກົ້ນເດ້. ອັນນີ້ຂະໜາດ ໂອ້ 2 4 6 8 10 12 14 15 ໂຕ. 15 ໂຕ ນີ້ໂຕພີ່ໆ ບາ ບໍ່ເຫັນທຸກຄົນ ເສຍຫານ. ຄັນວ່າຈອບມານຳກົ້ນກໍຊິມາຮອດແລ້ວປານນີ້ ຍັງບໍ່ທັນເຫັນນະ. ຢ້ານເມືອແລ້ວ ເປັນໃຈຂະໜາດ ຄັນຍາມບໍ່ຫາຍສ່ຳໜຶ່ງ. ໂອ້ຍ ແຕ່ມັນເປັນຕາ ຫັ້ນໃນ ຄັນໄລ່ກົ້ນນີ້ຫ່າງໆ ນີ້ກໍຫານເດ້ ໄປກ່ອນຫັ້ນນະ. ຢ້ານແທ້ໆ ຫ້ວຍ ໃຜອີກມານອນນີ້. ໂອ້ ນ້ຳຕົວນີ້ບໍ່ເປັນຕາກິນ. ຢຽບ ເອົາເລີຍ ມັນອອກລູກໃໝ່ໆ ເດ້. ເອີ ບໍ່ແມ່ນແມ່ເຈົ້າເດ້ ໂດ ເບິ່ງ ເຮີ້ຍ ມາຊົນກັນເດ້ເວີຍ. ໂຕ ເບິ່ງ ໂອ້ ຄວາຍໃຜໄດ້ອອກລູກຍາມນີ້ ມັນໄປເຈົ້າຂອງມັນນະ ຍ່າງມາ ເປັນຕາຮັກຂະໜາດເນາະ ໂຕນີ້ ເປັນຕາແພງຂະໜາດ. ແມ່ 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 ແມ່. ມີແຕ່ໂຕພີໆ ເປັນໂຕເຫຼືອມໆ ເລີຍ. ໂອ້ ເອົາ ໃຫ້ພັກຜ່ອນຢູ່ເທິງພຸ້ນລະທຸກຄົນ ຖ້າບັງຫານກ່ອນ. ໂອ້ຍ ຢ້ານເມືອແລ້ວບັງຫານ. ເອົ້າ ຖ້າມັນຈະເຂົ້າທຸກຄົນ ຖ້າມັນຈັກໜ້ອຍ. ເຈັດ ກະເປົາຂາດບາດນີ້ ແລ້ວກະເປົາເປັນຕາ ແບກແຕ່ເຂົ້າສານຈົນກະເປົາຂາດເລີຍ. ເຮັດຈັ່ງໃດລະບາດນີ້? ຊິຫຍິບຫຼາຍກໍບໍ່ນະ ນີ້ ປານນັ້ນກະເປົາໂລ້ ຫຍິບບໍ່ຖືກ ນີ້ ມັນຢູ່ສັ້ນໆ ແມ່ງໂຕນີ້ ມັນບໍ່ໄດ້ຢູ່ຍາວຮອດພີ້ ອັນໂຕນີ້ ບໍ່ເຫັນບັກຫານ ແຕ່ວ່າ ໂອ້ ຫາຍມັນສ່ຳນີ້ ເຮົາກໍງອນນະ ມັນໄລ່ກົ້ນຫາຍ ຊອກຫາເບິ່ງ ຂຶ້ນສຽງໃສ່ມັນ ໄລ່ກົ້ນນີ້ບໍ່? ແຕ່ນັ້ນມາແຮ່ງໄລ່ໄກກວ່າເກົ່າ. ໂອ້ ມາແລ້ວ ມາແລ້ວ ມາແລ້ວທຸກຄົນ ທຳໄມມັນເປັນຕາຊິແຕກນະ ມາແລ້ວ ອັນເດ ເອົາ ມັນຊິເຮັດຈັ່ງໃດ ເອົາ ເມື່ອມັນມາຮອດໃກ້ໆ ມັນຊິເຮັດຈັ່ງໃດ ຖ້າເບິ່ງ ມັນບໍ່ທັນເຫັນເຮົານັ່ງຢູ່ນີ້ນະ ມັນຍັງດົມກິ່ນຫາເຈົ້າຂອງຢູ່ນະ ຫັ້ນ ເຫັນແລ້ວ ຮູ້ຮອບແລ້ວ. ມາແລ້ວ ມັນຊິເຮັດຈັ່ງໃດເອົາ ມາແຕ່ໃສຫານ ຫຶ? ໂອ້ຍ ຜູ້ອື່ນເຂົາຊອກຍົວໆ ພວກເຈົ້າໄລ່ກົ້ນ ທັງມັນບໍ່ເປັນຕາ ອາໂກ ເທື່ອດຽວແລ້ວເຂົາເຈົ້າຈະມານຳ. ໂອ້ ເປັນຕາຊິແຕກໝາໂຕນີ້ ສະມາວ່າໃຫ້ເຈົ້າຂອງໄປກ່ອນ ເພິ່ນນຳນຳຫຼັງນາ ບັກຫານ ຄືຊິມີໂຕດຽວໃນໂລກ ເຂົາຈະເປັນແບບນີ້ ໝານີ້ນະ. ສູ້ກະເປົາກະສອບເຮົາບໍ່ໄດ້ຊັ້ນນະທຸກຄົນ ໂຕເຮົາຫຍິບເອົາໂຕນັ້ນ ໃຊ້ປະມານ 2 ປີນະໂຕນັ້ນ ເຮົາໃຊ້ ຫາກະປາ ທີ່ຈິງມັນກໍບໍ່ທັນຂາດນະ ແຕ່ວ່າຊິບມັນແຕກ ຊິບໂຕລິດມັນນັ້ນມັນຫັ້ນນະ ຍັງກໍໃຊ້ ຍັງໃຊ້ໄດ້ຢູ່ ແນວນີ້ບໍ່ທົນ ຄັນບໍ່ຫຍິບ ບໍ່ຫຍິບເພີ່ມ ຢ້ານມັນຖືກໂຕມັນບໍ່ດີກໍມີນະ ໂຕນີ້ກໍວ່າບໍ່ໄດ້ ມັນຖືກໂຕເຮົາຊື້ແລ້ວໂຕມັນບໍ່ດີ ມັນເປັນໄປບໍ່ໄດ້ເດ້ ມັນຊິເຮັດມາແບບດີເບິດຊຸຢ່າງ ຕ້ອງມີໂຕໃດອັນໃດໜຶ່ງທີ່ມັນລ້ວນ. ເອົາ ໄດ້ຢູ່ດອກ ປັ້ນເຂົ້າກ່ອນທຸກຄົນ ມາ ມາ ເຂົ້ານີ້ເຮົາໃສ່ກະທຸງໄວ້ຍັງຮ້ອນນະ. ນີ້ແຫຼະ ປີຂຽດເຫງົາເຮົາແຕ່ພຸ້ນ ກິນບໍ່ເບິດ. ເອົາ ກິນຫຼາຍແລ້ວກໍນຳກົ້ນຄືລູກພີ້ ເຫັນບໍ່ລູກພີ້ໄລ່ກົ້ນ ໂອ້ ແຕ່ຜູ້ ໂອ້ ຊິຫາຍມັນໃຫ້ມັນໄປກ່ອນ ແຮງກວ່ານຳຫຼັງບາດນີ້ ຢ່າມັນ ໂອ້ ນອນຢູ່ບໍ່ ມາກິນບໍ່ເຂົ້ານີ້ຫານ ມາຢາກບໍ່ເຂົ້ານີ້ ຄັນໄດ້ງອນແລ້ວມາຢາກເຂົ້ານ້ຳບໍ່ ຫຼືຈັ່ງໃດ? ພັກຜ່ອນກິນເຂົ້າຈັກໜ່ອຍ ຍ່າງຕໍ່. ໂອ້ ໄປກ່ອນເດ້ບາດນີ້ ຊິຫານ ໃສ່ໆ ເລີ່ມກັບໂຕກັບໃຈແລ້ວ ມີໃຈແດ່ຈັກໜ່ອຍລະມັ້ງ. ຍ່າງກ່ອນແລ້ວບາດນີ້ ຕະກີ້ໄລ່ກົ້ນ ໄປ ໄປ ຊິລົງຂວດເບິ່ງອຶ່ງນະ ເພາະຢ້ານມັນລົງໂບກແລ້ວມັນຂຶ້ນບໍ່ໄດ້ດອກນີ້. ນີ້ຄືຊິແມ່ນຄວາຍມັນລະນີ້. ເພິ່ນເອົາແລ້ວບໍ່ຈັກ ນີ້ ໂບກອຶ່ງເດ້ນີ້ ເອີ້ນວ່າແມ່ນບົງກືບໍ່? ນີ້ ມັນໄດ້ເຈາະຢູ່ນີ້. ໂອ້ ນີ້ເດ້ທຸກຄົນ ນີ້ ນີ້ນະ ໂຕໜຶ່ງນີ້ ເອົາຢູ່ນີ້ກ່ອນ ໂຕດຽວນີ້ມັນ ຢ້ານໂຕດຽວນີ້ແຫຼະທຸກຄົນ. ໂຕດຽວເລີຍມັ້ງ. ຫຼືວ່າມັນຢູ່ແຖວນີ້. ແຕ່ໂມງມັນຫຼາຍ ນີ້ ນີ້ກໍໂມງມັນນະ. ໂອ້ ນີ້ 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 ນີ້ທຸກຄົນ ນີ້ ໂຕທີສອງ ໂຕທີສອງ ເອົາຢູ່ນີ້ກ່ອນ ໄປໃສເດີ. ມັນຊິຫຼາຍໂຕເຕີບຢູ່ມັ້ງ ເພາະວ່າມັນລົງມາແລ້ວ ລົງມາຮອດແລ້ວມັນຂຶ້ນບໍ່ໄດ້. ຄັນບໍ່ສັງເກດຄືເຮົາກະບໍ່ຮູ້ດອກ. ນີ້ ໂຕທີສາມທຸກຄົນ ໂຕທີສາມ ນີ້ ນີ້ ຍ່ຽວອອກເລີຍໂຕນີ້. ເອົາຢູ່ນີ້ກ່ອນ. ໂອ້ຍ ຫຼາຍໂຕເຕີບນີ້ທຸກຄົນ ເຄຍເບິ່ງຄັກໆ ເຕັມໜອງເຕັມເຮັດຈັ່ງໃດ. ນີ້ທຸກຄົນ ນີ້ ໂຕທີສີ່ນີ້ ນັ້ນ ວ່າຊິໝານ. ນີ້ ໂຕທີສີ່ ເອົາປານີ້ ເອີ ມັນຢູ່ຫັ້ນແຫຼະ ຢ່າມັນ. ເບິດແລ້ວບໍ່? ມັນຢູ່ໃນ ມັນມີນະ. ມັນຢູ່ບໍລິເວນນີ້ແຫຼະທຸກຄົນ. ດຽວຊິຂວດເບິ່ງຄັກໆນະ. ຢູ່ບໍ່ເລິກດອກ ນີ້ມອງມັນ ມັນອອກແລ້ວ. ໂຕນີ້ແຫຼະ ອັນຍ້າຍມອງນະ. ນີ້ທຸກຄົນ ໂຕທີຫ້າ. ເອົາ ຢູ່ຫັ້ນກ່ອນ. ນີ້ ໂຕທີຫົກທຸກຄົນ ນີ້ ນີ້ ໂຕທີຫົກ. ເອົາ ຢູ່ນີ້ ນີ້ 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 ສອງ ສີ່ ຫົກໂຕແລ້ວ. ເບິດລະມັ້ງ ຫົກໂຕນີ້ແຫຼະ. ຊອຍອຶ່ງຕົກໂບກກັນ. ໂຕທີເຈັດທຸກຄົນ ນີ້ ນີ້ ໂຕທີເຈັດ. ເອົາ ຢູ່ຫັ້ນກ່ອນ ໄດ້ເຈັດໂຕນະ. ໂອ້ ມັນໝຸ່ນຢູ່ໄວຂະໜາດທຸກຄົນ. ນີ້ ນີ້ ອອກມາບັກຫຼ້າ. ໃສ່ນຳກັນແລ້ວກັບຂຽດເຫງົາ. ສອງ ສາມ ສີ່ ທັງເບິດເຮົານັບເຈັດໂຕ. ເຫັນມັນກໍຢູ່ນີ້ແຫຼະ. ອອກມາ ອອກມາ ຫ້າ ຫົກ ນີ້ ຍັງຕົວໜຶ່ງ ນີ້ ເຈັດ ຍັງບໍ່ຈັກ ເບິດແລ້ວ. ໄດ້ອຶ່ງແຫຼະ ມາຝາກ ເຈັດໂຕທຸກຄົນ ຫາເບິດແຫຼະ ທົ່ວໄປແລ້ວ ເຈັດໂຕ. ໄປ ມີແຕ່ບັກໂດໂຕດຽວນະ ໄປກ່ອນ. ສ່ວນຊຸມນີ້ ນີ້ ໂອ້ ບັກຫານ ຈະໄດ້ລະຫານ ຈະມານຳກົ້ນລະຫະ. ໂອ້ ທີ່ແມ່ນມັນຂາດຄຳແຄ້ນ ທີ່ບໍ່ໄດ້ມາເຫິງທຸກຄົນ. ເອົາ ຫາກໍຮອດຄຳແຄ້ນ ນີ້ ກິນນ້ຳຄ່ຳກ່ອນບັດນີ້. ຫາພັກຜ່ອນກ່ອນ ຫາພັກຜ່ອນກ່ອນ. ຍິງຍາວແຕ່ຫຼັງກໍສວຍ. ຕອນນີ້ມາຮອດຄຳແຄ້ນແລ້ວ ປະມານບ່າຍ 2 ນະທຸກຄົນ. ໂອ້ ໜັກ ຊິຍິງຍາວຮອດໄຮ່ເລີຍ ເມືອເລີຍ ຮອດບ້ານເລີຍມື້ນີ້. ມື້ຫັ້ນເຮັດເສັນຄັກ ເຮັດໃຫ້ບໍ່ຢາກຢູ່ລະ ໄປຢຸດຢູ່ໄຮ່ພຸ້ນແຫຼະບາດນີ້ ເຕັມທີ່ບືນຂຶ້ນດ່ານໃຫຍ່ນະກໍພໍແຮງ. ໂອ້ ຍ່າງໄດ້ມາກະລີມື້ນີ້ ຈະບັງຫານທົນໄຫຼກົດ ມັນຮ້ອນ ທຳປະຕິມັນນະ ກົດອອກນະ ນີ້ ດອກໃຫຍ່ໆເລີຍ. ນີ້ ໄດ້ແກງກິນແຊບໆເລີຍ ນີ້. ເບິດເທົ່ານັ້ນ ຄັນນັ້ນນີ້ ເອົາໃສ່ໝໍ້ເຮົານີ້ແຫຼະ ດອກໃຫຍ່ນີ້ກໍຄັກຢູ່ແລ້ວລະ. ຢູ່ໄຮ່ເຮົາແຮງຫຼາຍນະ ຂອນໂຕນີ້ ເຕັມບໍ່ຈັກ ຄັນບໍ່ມີຄົນເອົາ. ຈະໄດ້ລະຫານ ໂອ້ ຈະວ່າມັນຄັກເນາະ ໂອ້ ມີແຕ່ບັກໂດນະໄປກ່ອນ ຈັກຫຼາຍ ທຸກຄົນໂບກໂຕນີ້ ອຶ່ງມັນຕົກນັ້ນ ນີ້ໆ ຄວາຍມັນຈັກເທົ່າໃດອັນ ເດີ ເຮົາຊິຊ່ອຍມັນຂຶ້ນກ່ອນ. ນີ້ທຸກຄົນ ໄດ້ຂຶ້ນມາແລ້ວໂຕໜຶ່ງນະ ນີ້ ເອົາ ໄວ້ນີ້ກ່ອນ ເອົາ ໃສ່ນີ້ແຫຼະ ໂບກໂຕນີ້ໂຕໜຶ່ງນະ ນີ້. ເດັດ ຍັງບໍ່ຈັກ ໂຕດຽວນີ້ແມ່ ນີ້ ເຮົາຖືເປັນວ່າເປັນຄົນໃຈບຸນນະ ຫາຊ່ອຍອຶ່ງກັບກົບຕົກໂບກ ຄົນມີນ້ຳໃຈເຕີບຢູ່ ຮ້ອນເອົາຂະໜາດທຸກຄົນ ໄປຜູ້ດຽວນີ້ຕ້ອງລະວັງແນວໜຶ່ງທຸກຄົນ ຖ້າຮູ້ສຶກວ່າຕົວເອງບໍ່ໄຫວນະກະຢຸດພັກຜ່ອນນະ ຖ້າເກີດເປັນລົມມານີ້ມີໃຜເຫັນໄດ໋ ຖ້າເກີດເປັນວິ່ງເປັນລົມມານີ້ ເພາະວ່າອາກາດມັນຮ້ອນ ມັນອົບມັນເອົານະ ເຮົາມີສິດສະຫຼົບໄດ້ເດ້ ຖ້າວ່າເຮົາບໍ່ໄຫວແລ້ວເຮົາກໍພັກຜ່ອນ ຈຶ່ງໄປຕໍ່ນະ. ໂອ້ຍ ມາຮອດໄຮ່ແລ້ວທຸກຄົນ ອຶ່ງໂຕເຮົາຂັງໄວ້ຈະວ່າຕາຍແລ້ວບໍ່ຈັກ ສາມມື້ນີ້ນະ ເພາະວ່າເຮົາໄປຄູ່ສອງຄືນ ເພາະວ່າມັນຮ້ອນມັນເອົາ ຢ້ານຕາຍແລ້ວມັ້ງ. ໂອ້ຍ ມາຮ້ອນຈະມາເອົາແທ້ ອຶ່ງເຮົາ ຍັງຢູ່ທຸກຄົນ ຍັງນະ ວ່າເຮົາໃສ່ນ້ຳນະ ນີ້ ເອົາ ໄຂ່ເລີຍ ຫ້າໂຕນະ ພັນປາດຸກເອົາໃຫ້ ຈົນຍືງບໍ່ຖີບ. ເອົາ ດຽວຊິເລາະເບິ່ງເຫັດບົດລອບໆໄຮ່ກ່ອນທຸກຄົນ ຄັນວ່າບໍ່ມີໃຜເອົານະ ຄືຊິຫຼາຍຢູ່ໃນລອບຮອດພຸ້ນ. ເບິ່ງບັກນັດປີນີ້ໝາກບໍ່? ໝາກຢູ່ທຸກຄົນ ກຳລັງໝາກ ໂອ້ ໝາກຫຼາຍຢູ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໝາກຫຼາຍຢູ່ ໂອ້ ໝາກທຸກຕົ້ນເລີຍ ນີ້ ແປດ ເກົ້າ ເກົ້າໜ່ວຍ ເຫຼືອຊຸມນັ້ນເບິດແຕ່ອັນນັ້ນໝິ່ນກິນເນາະ. ເຮົາວ່າຊິມາດັກ ບໍ່ໄດ້ມາດັກຈັກເທື່ອໝິ່ນໂຕນີ້ ມັນກິນເບິດ ຕົ້ນໂຕນັ້ນມັນກໍກິນເບິດ ນີ້ ເຫັນຕົ້ນໂຕນີ້ມັນກໍກິນເບິດນີ້ ເຫຼືອແຕ່ລູກມັນ ໃຫ້ມັນກໍກິນນະ ໝິ່ນໂຕນີ້. ມັນໄຮ່ອີຫຼ້າ ມັນບໍ່ໄດ້ໄໝ້ນະທຸກຄົນ. ໄຮ່ນ້ອງເຂີຍເຮົາຫັ້ນນະ ບໍ່ໄດ້ໄໝ້ນະ ໄຟຮອດນີ້ແລ້ວກໍສ່ຳກັນຄົນມີຄົນດັບ. ຕົ້ນໝາກມີ້ເຮົາປອດໄພທຸກຄົນ ເຮົາປູກໄວ້ໃນຫ້ອງນະ ປູກຫຼົບໆ ອັນນັ້ນ ບັງໆແດ່ຈັກໜ້ອຍ ຢ້ານຄົນລັກ. ເບິ່ງທາງໝິ່ນທຸກຄົນ ນີ້ ມານີ້ນະ ໄປນີ້ ນີ້ ແຕ່ວ່າຍາມນີ້ມັນບໍ່ທ່ຽວເດ້ ມັນທ່ຽວແຕ່ສະເພາະຊ່ວງເດືອນ 1 ເດືອນ 2 ທຸກຄົນ. ຊ່ວງເດືອນ 12 ນະ ຊ່ວງເຂົາກິນເຫຼົ້າມັນທ່ຽວ ເສັດມັນເຮັດຕົ້ນໝາກນັດເຮົາຈັກເທົ່າໃດຕົ້ນນະ ເບິດ. ບັດໃດກໍວ່າຊິມາດັກ ບໍ່ໄດ້ມາດັກຈັກເທື່ອ. ຈັກເຂົາໄດ້ຫຼືຍັງ ອາດຊິຍັງນີ້ ຕົວນີ້ນະ. ໂອ້ ຕົ້ນຕົວນີ້ກໍມັນຊິຕາຍ ມັນໄໝ້ຕໍນະ ຕໍໄໝ້ໝາກອັນນັ້ນ ໝາກຄໍແລນ ມັນນີ້ມັນຕິດກັບຕົ້ນມະມ່ວງຕົວນີ້ ກໍເລີຍມັນຮ້ອນແຮງບັດນີ້. ທີ່ຈິງຕົ້ນໃຫຍ່ປານນີ້ຫັ້ນ ໄຟລວກສ່ຳໃດສ່ຳໜຶ່ງບໍ່ຕາຍດອກ. ອັນນີ້ຮຽບຮ້ອຍນະ ນີ້ ກຳລັງວ່າຊິໝາກປີນີ້ແຫຼະນີ້ ມັນດອກແລ້ວ. ປີກາຍນີ້ໝາກສອງສາມໜ່ວຍນະ. ຮະ ຊິມາເຄຍແຕ່ລະບ່ອນ ແຕ່ລະບ່ອນບໍ່ໄຫວດອກ. ເຄື່ອງປູກມັນບໍ່ໄດ້ຢູ່ເປັນຈຸດ ແຮະ ມັນບໍ່ໄດ້ຢູ່ບ່ອນດຽວນະ ມັນຢູ່ທົ່ວເບິດໄຮ່. ຂ້ອຍສົງໄສເຂົາຈູດໃນນີ້ ຖ້າເກີດເຮົາໄປເຄຍອອກຮອບໆໄຮ່ເຮົາ ເຂົາກໍຈູດໃນນີ້ຄືເກົ່າ. ເຮີ້ຍ ຕົ້ນນີ້ຈະມາຫັກເລີຍ. ປີກ້ວຍ ມາຮອດລົດຫັ້ນແຫຼະທຸກຄົນ. ເບິ່ງ ຍົກນ້ຳມັນອຶດ ມາດູດເອົາບໍ່ຈັກ. ໂອ້ ຍັງຢູ່ ປອດໄພ. ເຮົາບໍ່ໄດ້ເຊື່ອມຂຶ້ນມາທຸກຄົນ ແລ້ວກໍເຮັດມາລັອກໄວ້ນີ້ນະ ບໍ່ໃຫ້ເຂົາເປີດໄດ້ຕົວນີ້. ແລ້ວເຮົາກໍລັອກໄວ້ ປະມານນີ້ກໍໄດ້ ເຂົາກໍເປີດບໍ່ໄດ້ແລ້ວ. ຕໍ່ຂຶ້ນມາ ແບບວ່າເຮັດໃຫ້ມັນເປີດອອກໄດ້ນະທຸກຄົນ. ນີ້ ຕໍ່ຂຶ້ນມາ ແຕ່ວ່າຢ້ານມັນບັງຕາມັນອີກ. ຕໍ່ຂ້າງໆພຸ້ນແຫຼະນີ້ ໃຫ້ມັນວິດນີ້ນະ ກໍຈັ່ງມາພີ້. ເອີຍ ຍາມເຊົ້າ. ເອົາ ໂອເຄທຸກຄົນ ບັດນີ້ເຮົາກໍຊິເມືອກ່ອນນະ. ຄລິບນີ້ກໍບໍ່ມີຫຍັງ ຊິຂໍຈົບໄວ້ສ່ຳນີ້ແຫຼະ. ຈະໄດ້ກໍຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ເອົາ ໂອເຄນະ ບັດນີ້ຂອບມົກຂອບໃຈຫຼາຍໆທີ່ຕິດຕາມຮັບຊົມ. ຖ້າຕິດຕາມກັນຄລິບຕໍ່ໄປນະທຸກຄົນ. ຈັກຊິເດີນໄປທາງໃດແຫຼະ. ຄັນວ່າພານມອງຍັງບໍ່ທັນຂຶ້ນ ກໍບາງທີອາດຈະໄດ້ໄປກັບພານມອງນະ.